ພີ່ນ້ອງ ມື້ນີ້ບ່າວຈ່ອຍເດີນທາງເຂົ້າມາ ກະມາເປັນສະພານບຸນໃຫ້ກັບ FC ໃຈບຸນທາງຈັງຫວັດອຸດອນທານີ ພີ່ນ້ອງ ຝາກເງິນມາໃຫ້ 3,000 ບາດ ພີ່ນ້ອງເອີຍ ມາໃຫ້ນ້ອງເພິ່ນເນາະ ໄວ້ໃຫ້ນ້ອງຍອນ ເພິ່ນວ່າເດີ ໃຫ້ບ່າວຈ່ອຍເຂົ້າມາ. ສຳບາຍດີ ສະບາຍດີພີ່ນ້ອງ ສະບາຍດີ FC ທຸກທ່ານ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈ່ອຍເຊໂປນ ພີ່ນ້ອງ. ພົບພໍ້ກັນມື້ນີ້ເດີນທາງລົງມາ ຂຶ້ນເຂົາແລ້ວກໍລົງມາບ້ານນ້ອງຍອນ ພີ່ນ້ອງເນາະ. ໂອ້ ບັນໄດເພິ່ນນີ້ກໍ ມື້ກ່ອນນີ້ກໍເອື້ອຍໄພ້ເພິ່ນຕົກເດີພີ່ນ້ອງ ວ່າຢຽບບັນໄດນີ້ ດີແຕ່ບໍ່ສິ້ນຫຼຸດເອິກເພິ່ນ ແມ່ນບ່າວຈ່ອຍເຫັນຊັອດເດັດ. ຕອນນີ້ເຮົາເຂົ້າມາຕັ້ງແຕ່ 10 ໂມງຈົນຮອດ 12 ໂມງ ໃຊ້ເວລາຊົ່ວໂມງກວ່າໆ ຈົນມາຮອດບ້ານນ້ອງພີ່ນ້ອງເນາະ. ມື້ນີ້ເດີນທາງເຂົ້າມາວັນທີ 14 ມິຖຸນາເນາະ ສ່ວນຄລິບນີ້ຊິອອກອາກາດມື້ໃດກໍຍັງບໍ່ຮູ້ພີ່ນ້ອງເນາະ. ກໍບໍ່ຮູ້ວ່າຊິໄດ້ເຂົ້າມາຮອດຍາມໃດພີ່ນ້ອງ ເພາະວ່າເຂົ້າສູ່ໜ້າຝົນລຳບາກແຫຼະ. ໜັກໆແມ່ນຄົນຊ້ອນຫຼັງຄືສາວຜູ້ໄທນີ້ພີ່ນ້ອງ ອີ່ຕົນລາວຄືກັນ. ຄັນໄດ້ມີໝູ່ຜູ້ຊາຍເຂົ້າມາແຫຼະໄຄແດ່ເນາະ ຈະບໍ່ໄດ້ອັນ ຂີ່ລົດຄົນລະຄັນນະ ເຂົ້າມາແລ້ວສະບາຍກວ່າ. ມື້ນີ້ມາຫານ້ອງຍອນພີ່ນ້ອງເອີຍ. ລາວຢູ່ທາງຫຼັງ ນ້ອງຍອນ ນີ້ນ້ອງຍອນເພິ່ນ ນ້ອງຍອນຄົນສວຍ. ສະບາຍດີ FC ແດ່ລະ. ສະບາຍດີ ສະບາຍດີ. ກິນເຂົ້າເຊົ້າກັບຫຍັງມື້ເຊົ້ານີ້? ກິນກັບບັດ ກິນກັບບັດ ກິນກັບບັດກໍຄືຜັກພີ່ນ້ອງ. ໂອ້ ກິນຕະຫຼອດເນາະບັດນີ້ ບໍ່ໄດ້ຈ່າເສຍບໍ່? ກິນແຕ່ກັບຜັກພີ່ນ້ອງ. ອັນຫຍ້າໄຮ່ເສຍແລ້ວແລ້ວບໍ່? ບັດອັນປະເນຍ ເປາະສະໄລ ເປາະ ໄອ້ນັ້ນນະ ໄຮ່ແລ້ວແລ້ວບໍ່? ໂອ້ຍ ພາສາລາວເທິງກໍຕຳໜ້າຕຳຫຼັງເນາະ ຂ້າພະເຈົ້າກໍ ເສຍແລ້ວບໍ່ ຫຍ້າໄຮ່ນະ? ແລ້ວແລ້ວເນາະ. ເຂົ້າໃຈຢູ່ບໍ່ນີ້ເນາະ? ຢູ່ເຮືອນເນາະມື້ນີ້ເນາະ? ບໍ່ໄປອັນຮັບຈ້າງນະ ເມືອມໜຶ່ງບໍ່? ເປາະອັນນັ້ນນະ ຊິເມືອມໜຶ່ງ ໄປຫຍັງເກາະ ໄປເຮັດອັນນັ້ນນະ ຕານ ປະຕານນະ ເມືອມໜຶ່ງ. ເມືອມໜຶ່ງຄືແລ້ວແລ້ວພີ່ນ້ອງ. ໄດ້ຜູ້ໜຶ່ງເທົ່າໃດ ໄປຮັບຈ້າງມື້ນັ້ນນະ ສີ່ຄົນນະ ມາແລະ ມານະ ມາແລະ ໃຫ້ຄົນຢູ່ໄທ ຮະ? ໃຫ້ຄົນຢູ່ໄທ ໃຫ້ຢູ່ໄທເປັນ ຍັງບໍ່ໄດ້ໄປຢູ່. ອ້າວ ໄປຊື້ເຄື່ອງຕົວນັ້ນເດ້ຊະ ແລ້ວຍັງໄປເຈິງອັນ ເຈິງອັນອາຫານເຈິງນັ້ນເດ້ຊະ ເກັບຈັງຮູບາຈາ. ເອີ ຍັງບໍ່ໄດ້ໄປຊ້ຳຮັບຈ້າງນະ. ແລ້ວສາດແລ້ວເນາະ ສະເນາະ. ບໍ່ໄດ້ໄປຊ້ຳ ເພິ່ນວ່າຊິໄປຮັບຈ້າງ ບໍ່ໄດ້ໄປຊ້ຳ. ໃຄແນ່ ຊ່ວງນີ້ລາວຢູ່ເຮືອນ ມາບໍ່ພໍ້ລາວນີ້ ໂອ້ຍ ຕາຍໂລດພີ່ນ້ອງ. ຄັນມາບໍ່ພົບນ້ອງລາວນີ້ ພໍແຮງແລ້ວ ເພື່ອຊິເຂົ້າ ເພື່ອຊິຂຶ້ນມາລົງມາ ກິນເຂົ້າກັບຜັກນ້ອງລາວວ່າ. ຮ້ອນອ້າວເນາະ ແຮງເຮືອນຕ່ຳສັງກະສີນີ້. ໂອ້ ຈັກແມັດຄູນຈັກແມັດ ປະມານ 3 ຄູນ 2 ຄູນ 3 2 ແມັດ 5 ຄູນ 3 ເຮືອນນອນອ້າຍເພິ່ນແລ້ວເດ້ເນາະ. ອາມຽງເຈົ້າເນາະ ນອນນີ້. ໂດຍ ເຈົ້າບໍ່ໄດ້ນອນເນາະ ໄປນອນພຸ້ນ. ເຄື່ອງເຈົ້າໄວ້ຢູ່ນີ້ເນາະ. ເປັນອັນນ່າ ເປັນບ່ອນນອນຂອງອັນນ່າພີ່ນ້ອງ ເປັນເຮືອນນອນຂອງອ້າຍເພິ່ນກັບເອື້ອຍໄພ້ ລາວກໍມາຢູ່ນຳເຂົານີ້ແຫຼະ. ເຊິ່ງກໍຄືລາວ ບັນຫາຕົວເກົ່າກໍຄືເພິ່ນມີບັນຫາກັນກັບພໍ່ລ້ຽງ ພໍ່ນ້າ ຫຼືວ່າພໍ່ລ້ຽງຫັ້ນເນາະພີ່ນ້ອງ. ບໍ່ຖືກກັນວ່າຊັ້ນຊະ. ກໍພໍ່ນ້າກໍໄລ່ລູກລ້ຽງນີ້ລົງແຕ່ເຮືອນໃຫຍ່ມາຢູ່ ເພິ່ນກໍປົບມາຢູ່ນຳອ້າຍ ມານອນມາກິນເຂົ້າຢູ່ນີ້ແຫຼະ. ແຕ່ແມ່ເພິ່ນກໍຮ້າຍຢູ່ເດ້ ຮ້າຍພໍ່ລ້ຽງເພິ່ນເດ້ ຮ້າຍລັບຫຼັງພີ່ນ້ອງເອີຍ. ບັດລາວໄປໄຮ່ເລີຍ ໄດ້ຍິນລາວຮ້າຍ ຈົ່ມພຸງພາງພຸງພາງຢູ່ ບັດຕໍ່ໜ້າລາວກໍບໍ່ກ້າກັນ ລາວກໍຢ້ານຄືກັນເນາະ. ຢູ່ພີ້ເລີຍເນາະ. ຕອນນັ້ນບ່າວຈ່ອຍວ່າ ໂອ້ ວ່າຈະໄດ້ເຮືອນໃຫ້ນ້ອງຍົນພຸ້ນແດ່ເນາະວ່າ ເຮັດເຮືອນແປ້ນເຮືອນນີ້ກໍ ໂອ້ ໃຊ້ງົບຫຼາຍເດ້ພີ່ນ້ອງ. ຄືເຮືອນນ້ອງຄອງ ບ່າວຈ້ອຍເຮັດຕອນນັ້ນກະໃຊ້ງົບໄປ 1,000-2,000 ໂດລາພຸ້ນລະ ຈັ່ງແລ້ວບ້ານຫຼັງໜຶ່ງ. ຄັນປຽບທຽບກໍປະມານ 100,000 ບາດລົງມາພີ່ນ້ອງເອີຍ. ເຮືອນແປ້ນ ເຮືອນຝາກະຈາດນີ້ນະ ປູພື້ນປູຫຍັງຈັ່ງໄດ້. ນີ້ລະບ່ອນນອນ. ລະວັງກະໄດເພິ່ນລິດອີກໄດ໋. ນີ້ຈະມາພີ້ລະ ມັນຈຶ່ງແສງເຂົ້າ. ເອີ ແສງມັນເຂົ້າ. ໂອ້ຍ ມັນບໍ່ລິດບໍ່ນີ້ເນາະ. ໂອ້ຍ ມາງວດກ່ອນລະຕົກເຮືອນ ເທື່ອສາວຜູ້ໄທເດ້ຕົກເຮືອນ. ພີ່ນ້ອງ ມື້ນີ້ບ່າວຈ້ອຍເດີນທາງເຂົ້າມາ ກະມາເປັນສະພານບຸນໃຫ້ກັບ FC ໃຈບຸນທາງຈັງຫວັດອຸດອນທານີ ພີ່ນ້ອງ ຝາກເງິນມາໃຫ້ 3,000 ບາດ ພີ່ນ້ອງເອີຍ ມາໃຫ້ນ້ອງເພິ່ນເນາະ ໄວ້ໃຫ້ນ້ອງຍ້ອນ ເພິ່ນວ່າເດີ ໃຫ້ບ່າວຈ້ອຍເຂົ້າມາແດ່ ພີ່ນ້ອງ. ເສັ້ນທາງລຳບາກກໍເຂົ້າມາໃຫ້ນ້ອງ ພີ່ນ້ອງເອີຍ ແຕ່ຊ່ວງນີ້ເຂົ້າມາໄດ້ຢູ່ ພີ່ນ້ອງ ຖ້າຝົນຕົກໜັກບ່າວຈ້ອຍຍອມເດີ ເຮັດໃດກະ ເມື່ອກັບບ້ານໄປແຕ່ລະເທື່ອນີ້ ຕ້ອງໄດ້ກິນຢາພາລາສາມເມັດພຸ້ນແຫຼະພີ່ນ້ອງ ຈັ່ງເຊົາຄັ້ງໜຶ່ງນະເນາະ ເພາະວ່າເສັ້ນທາງຍາກລຳບາກເນຍ. ນ້ອງຍ້ອນ ຍໍມືເນາະ ຂອບຄຸນຫຼາຍໆເດີ ບາດນີ້. ຂອບຄຸນຫຼາຍໆເດີ. ນີ້ພີ່ນ້ອງເດີ ໄດ້ເງິນແລ້ວ ມື້ນີ້ເປັນສະພານບຸນໃຫ້ກັບນ້ອງຍົນຄືເກົ່າພີ່ນ້ອງ. ນ້ອງຍົນໄດ້ເງິນນີ້ໄປຊື້ຫຍັງບາດນີ້? ຈ້າງກ່ອນເອົາເຢືອ. ເຈິງກ່ອນເອົາເຢືອ. ກະຊື້ສົ່ງເສື້ອຜ້າ. ໂດຍ. ເຂົ້າຍັງຢູ່ບໍ່ເຂົ້າ? ຊື້ອາຫານເດີ ມາກິນເດີ. ເກັບໄວ້ບາດນີ້ ເກັບໄວ້. ຄັນໂຮມໄດ້ກໍເອົາຊື້ໂທລະສັບໄດ້ລະ. ບໍ່ຊື້ສົ່ງເສື້ອ ຊື້ໂທລະສັບໄດ້ລະ. ໂທລະສັບກໍໜ່ວຍໜຶ່ງ 2.5 ລ້ານຂຶ້ນໄປລະ ຮອດ 3 ລ້ານ. ຄັນຊື້ 2.5 ລ້ານຂຶ້ນໄປແລ້ວ ຈະຫຼິ້ນຈະງາມແດ່ ຖ່າຍຮູບກໍງາມ. ໂດຍ. 2 ລ້ານປາຍຂຶ້ນໄປ ຕ້ອງ 5,000 ຂຶ້ນໄປລະ ມັນຈັ່ງ ຄວາມຈຳມັນຈັ່ງອັນນັ້ນນະ. ຄັນຊື້ໜ່ວຍຖືກໆ ແລ້ວມັນບໍ່ທົນ ມັນຕາຍ. ເຈົ້າກໍໂຮມເອົາໄວ້ ຄັນເຈົ້າຢາກໄດ້ໂທລະສັບກໍ ຢ້ານແຕ່ອົດບໍ່ໄດ້ໄປຊື້ເສື້ອຜ້າໝົດແລ້ວ ບໍ່ໄດ້. ເອົາ ດີໃຈນຳນ້ອງຍົນເພິ່ນເດີລະເດີ. ນອກຈາກນີ້ກໍຍັງມີ FC ຈາກສຸລາດທານີ ຝາກມາ 500 ບາດ ພີ່ນ້ອງ ດຽວເຮົາຈະໃຫ້ເນາະ. ບ່າວຈ້ອຍຖືກ້ອງຜູ້ດຽວ ພີ່ນ້ອງ ຊິໄດ້ຈັບປິດ ຈັບມອດ ຈັບໂທລະສັບແດ່ ຈັບນັ້ນແດ່ ພີ່ນ້ອງ. ເອີ ຕັ້ງກ້ອງເລີຍເນາະ ລືມ. ດີໃຈເນາະ ໄດ້ເງິນເນາະ. ເຮັດໄດ້ເນາະ ເງິນຕົວນັ້ນເນາະ. ປະກ່ອນ ຈັບໄປຫັ້ນບໍ່? ເອີ ປະ ຢູ່ໃສລະບາດນີ້? ນອກຈາກມີ FC ຈາກອຸດອນທານີ ແລ້ວກໍມີ FC ຈາກສຸລາດທານີ ຈາກສຸລາດ ທາງປາກໃຕ້ພຸ້ນລະພີ່ນ້ອງເນາະ ສຸລາດທານີ ເພິ່ນກໍຝາກມາໃຫ້ອີກໄດ໋ 500 ບາດ ກໍໄດ້ 300,000 ພີ່ນ້ອງ 300,000 300,000 ກັບນິດໆ ມັນກໍຄືເຂົາຫັກຄ່າທະບຽນພີ່ນ້ອງ ຄ່າໂອນມາເນາະ ໂອນເງິນບາດ ເພາະວ່າບ່າວຈ້ອຍໃຊ້ບັນຊີທາງຮ້ານເດີ ບໍ່ມີບັນຊີໄທ ຈະໃຊ້ບັນຊີທາງຮ້ານ. FC ທ່ານໃດທີ່ຢາກຝາກເງິນຫຍັງມາໃຫ້ນ້ອງນັ້ນ ທັກຂໍ້ຄວາມເຂົ້າມາເດີພີ່ນ້ອງເນາະ ບ່າວຈ້ອຍຈະບໍ່ທັກໄປຫາແຫຼະ ເພາະວ່າເຄີຍທັກໄປແຕ່ລະຄົນແລ້ວ ອາດຈະມີ FC ບາງຄົນມາເມັ້ນວ່າ ຢາກຈະຝາກເງິນມາໃຫ້ນ້ອງ ຢາກຫຍັງມາໃຫ້ນ້ອງ ພໍບ່າວຈ້ອຍຕອບ ທັກໄປຫາ FC ປາກົດວ່າຕອບບ່າວຈ້ອຍແບບໃໝ່ອີກ ທັກວ່າແມ່ນໃຜແມ່ນຫຍັງນີ້ນະ ແບບ ໂອ້ ມັນກໍເລີຍຢ່າຊະ ຜູ້ໃດຢາກໂອນມາແລ້ວທັກມາເອງ ລາຍກໍມີ ແມ່ນຫຍັງກໍມີເນາະ. ບ່າວຈ້ອຍຕອບໄປ ເພາະວ່າແມ່ນບ່າວຈ້ອຍບໍ່ ຫຼືແມ່ນຫຍັງນະ ເພິ່ນກໍວ່ານະ ເຮົາກໍບໍ່ເຂົ້າໃຈຄວາມຄິດຂອງເພິ່ນ ກໍຢ່າແຫຼະ ບາດນີ້ຜູ້ໃດທັກມາໂດຍຕົງ ເຮົາຈັ່ງຮັບເອົາມາໃຫ້ນ້ອງພີ່ນ້ອງເນາະ ເພາະວ່າຮັບມາກໍຄົນທີ່ໄດ້ຄືນ້ອງຫັ້ນແຫຼະພີ່ນ້ອງ. ບ່າວຈ້ອຍກໍໄດ້ແຕ່ເປັນທຸລະມາໃຫ້ນ້ອງເພິ່ນເນາະ ເພາະວ່າຢາກໃຫ້ນ້ອງເພິ່ນໄດ້ພີ່ນ້ອງເນາະ. ລືມຊື່ເພິ່ນລະ ຮູ້ຈັກແຕ່ວ່າ FC ຈາກສຸລາດທານີ ແມ່ເພິ່ນໜ້າຈະ ໜ້າຈະຮູ້ຈັກ ໜ້າຈະຈື່ດອກພີ່ນ້ອງ ເພິ່ນຝາກມາໃຫ້ບ່າວຈອຍອີກ 500 ບາດ. ຍົກມືນົບຂອບຄຸນເພິ່ນອີກ ຂອບຄຸນແມ່ຫຼາຍໆເດີ. ຂອບຄຸນແມ່ຫຼາຍໆເດີ. ໃຫ້ຢູ່ດີມີແຮງເດີ. ຢູ່ດີມີແຮງເດີ. ປັງໆ ອ້າວ ໄປອີກ ເອີຍ ໄດ້ເງິນອີກ. ຂອບໃຈຫຼາຍໆເດີ. ຂອບຄຸນຫຼາຍໆເດີ. ຂອບຄຸນຫຼາຍໆເດີ. ຖ້າເປັນເມືອງໄທລະວ່າຂອບຄຸນຫຼາຍໆ ຖ້າເປັນຄົນລາວເຮົາລະວ່າຂອບໃຈຫຼາຍໆ. ຍັງຊິໂຊກດີອີກເດີ. ຕອນນີ້ຜູ້ໃຫຍ່ໃຈບຸນທາງກຸງເທບກຳລັງຝາກເຄື່ອງມາ ຈັກມື້ແລ້ວຈະມາຮອດ ປະມານທິດໜຶ່ງຈະມາຮອດ. ຝາກເຄື່ອງມາໃຫ້ ອ້າຍຊິເອົາມາໃຫ້ຢູ່ນີ້ແຫຼະ ແຕ່ບໍ່ຮູ້ວ່າຍາມໃດຊິຮອດ. ຖ້າຝົນບໍ່ຕົກລະອ້າຍມາໄດ້ ຖ້າຝົນຕົກລະມາບໍ່ໄດ້. ໂດຍ. ລໍວ່າຂອງຊິເປັນຫຍັງ ເຄື່ອງແມ່ນຫຍັງ ລໍຕິດຕາມນຳກັນເນາະ. ດີໃຈບໍ່? ດີໃຈ. ມີແຕ່ຄົນຮັກແພງເນາະ. ດຽວຈັກໜ້ອຍເຮົາຈຶ່ງຖ່າຍຮູບເນາະ. ຖ່າຍຮູບເລີຍ ຖ່າຍຮູບກ່ອນ ຍົກຂຶ້ນໂຕນີ້. ເມື່ອກີ້ນີ້ເຮົາຖ່າຍແລ້ວບໍ່ຮູບ? ເອົາໂຕນີ້ກ່ອນ ບໍ່ ຈັບອັນນັ້ນແຫຼະ ບໍ່ ຈັບອັນນັ້ນ. ປິ່ນຫົວທາງພຸ້ນມາ ຫົວທ່ານໄກສອນນະມາ. ບໍ່ ທາງນັ້ນລະ ບໍ່ ໂຕນັ້ນປະໄວ້ນີ້ ເອົາໂຕນີ້ລະ. ຄົນລະເຈົ້າກັນເດ້. ນີ້ໆ ເອົາໝົດຢູ່ໃນ ໝົດຢູ່ໃນ ນີ້ໆ ເອົາລະ ແຄບບາດນີ້ ຈະແນມເດີ. ຍິ້ມສວຍໆ. ຈັກໜ້ອຍອາດຈະໄປຖ່າຍຮູບຢູ່ລຸ່ມນຳ ຢ້ານເພິ່ນບໍ່ຮູ້ວ່າບ່າວຈອຍ. ໂຕນັ້ນເຮົາຖ່າຍແລ້ວບໍ່ ຕອນເນາະ? ເຮົາຖ່າຍແລ້ວ ເບິ່ງ ອ້າຍເບິ່ງຮູບກ່ອນເດີ. ຍິງຮູບໄວ້ ລືມລະ. ໂອ້ ຍັງເດ້ແກ ຖ່າຍແລ້ວ ຖ່າຍແລ້ວ ຖ່າຍແລ້ວ. ຍັງບໍ່ໄດ້ຖ່າຍແຕ່ແນວນອນເນາະ. ໂດຍ. ເອົາແນວນອນມາແດ່ ເອົາໂຕນັ້ນມາແດ່. ນະ ໄດ້ຫຼາຍເດ້ມື້ນີ້ເນາະ. ການເປັນສະພານບຸນນີ້ກໍມີຂໍ້ດີ ແລ້ວກໍມີຂໍ້ເສຍ ມີຄົນມາເມ້ນແບບເສຍໆຫາຍໆກໍມີ ພີ່ນ້ອງເອີຍ. ບາງຄົນກໍວ່າຫາກິນນຳຄົນຈົນບໍ່ ບໍ່ຮັບໃຫ້ກໍໄດ້ເດ້ພີ່ນ້ອງ ແຕ່ອີ່ຕົນເຂົາເຈົ້າຢາກໃຫ້ນ້ອງເພິ່ນມີເງິນລາຍໄດ້ຈາກເຮົາ. ສວຍ ແນມພີ່ແນມອ້າຍພີ່. ໂອເຄ ເກັບໄວ້ບັດນີ້ ເກັບໄວ້ຊື້ໂທລະສັບເດີ ຄັນຢາກໄດ້ໂທລະສັບ. ໂດຍ. ແມ່ຊື້ເຂົ້າບໍ່? ນັ້ນ ນ້ອງຍ້ອນວ່າເຂົ້າໄຮ່ມີ ນັ້ນເວົ້າໄປ ເຂົ້າບໍ່ມີ ບໍ່ມີ. ອ້າຍເພິ່ນມາແຕ່ຊື້ເຂົ້າ ໂອ້ ແກ່ຂຶ້ນມາໄດ້ເສີຍ. ເຈົ້າມາທາງໃດນີ້? ໂອ້ ມາທາງຕາໜ່າງບໍ່ນີ້? ເອົາລູກເຮົາອອກນະ ປາກົດ. ໂອ້ ອາຫານບ້ານປ່າເດ້ພີ່ນ້ອງນີ້. ບໍ່ ນ້ອງຍ້ອນ ກິນອັນນີ້ແຫຼະ. ໂດຍ. ຫ້ວຍ ຊິມີແຮງບໍ່ມັນ? ເບິດແຮງແທ້ໆ ພີ່ນ້ອງເອີຍ. ສົມ ພີ່ນ້ອງນີ້ ນ້ອງຍ້ອນເພິ່ນຍົກພາເຂົ້າມາໃຫ້ບ່າວຈອຍພີ່ນ້ອງ. ຍົກພາເຂົ້າມາສູ່ບ່າວຈອຍກິນພີ່ນ້ອງ. ນ້ອງຍ້ອນນັ່ງແດ່ໜຶ່ງ ນັ່ງແດ່. ປ້າໂຕ ຮ້ອນເລີຍເນາະ. ອັນນີ້ບໍ່ອາຫານເຈົ້ານະ ມາກິນນະ ກິນແບບນີ້ບໍ່ແຕ່ລະມື້ກະ ຈາບັດນີ້ແຫຼະ. ໂອ້ຍ ຕາຍເນາະ. ນີ້ພີ່ນ້ອງ ເຂົ້າຕິບໜຶ່ງ ເປີດດູຕິບເຂົ້າ ເປີດຕິບເຂົ້າດູ. ໂອ້ ນີ້ເຂົ້າຊື້ໄດ້ນີ້ເນາະ. ເຂົ້າໄຮ່ເບິດແລ້ວເນາະ. ເຂົ້າໄຮ່ເບິດແລ້ວພີ່ນ້ອງ. ນີ້ອາຫານບ້ານປ່າເພິ່ນມາສູ່ບ່າວຈອຍກິນ. ບ່າວຈອຍກໍຊື້ອາຫານມາແລ້ວໃນລົດນະ. ດຽວຈະໃຫ້ສາວຜູ້ໄທເພິ່ນ ທີມງານເຮົາເອົາມາ. ລວກຜັກຈ້ຳແຈ່ວ. ເອົາ ຄັນໄດກໍບໍ່ໄດ້ມາທາງນີ້. ປວດແຂນເດ້ ຈັບໂທລະສັບຄຶ່ງລົດຫຼາຍພີ່ນ້ອງ. ຮ້ອນແລ້ວເນາະ. ເອົາ ພີ່ນ້ອງເອີຍ ກິນລວກຜັກນ້ອງຍ້ອນກໍແຊບ. ອາຫານຢູ່ໃນເມືອງບໍ່ຊື້ເລີຍ ບ່າວຈອຍດຽວນີ້ ກິນພວກທອດ ພວກອັນນັ້ນ ຮອດບໍ່ກິນເລີຍພີ່ນ້ອງ. ສາວຜູ້ໄທກໍບໍ່ກິນ ມັກກິນແບບ ຜັກລວກ ໜໍ່ໄມ້ ຈ້ຳແຈ່ວ. ຢ່າໄປດຣາມາແລ້ວວ່າມາກິນຂອງນ້ອງນີ້ເດ້. ບໍ່ ກິນລວກຜັກ ເຮົາຢາກກິນອາຫານຢູ່ໃນປ່າ. ເຂົາໄປຫານ້ອງໃຈໃຫ້ກະເຕັກພີ່ນ້ອງ ອາຫານແບບລາວເຮັດຄົງແບບ ຈັກລາວເຮັດແບບໃດບຸ ແຊບເບິດ. ອັນນັ້ນນ້ອງໃຈກັບນ້ອງສີດາເດີ ນາງເອກ ເຮັດກິນແຊບສອງຄົນນີ້ລະ. ໂອ້ ນ້ອງສີດາກໍບໍ່ໄດ້ທຳມະດາ ເຮັດກັບເຂົ້ານະ ເສຍດາຍແຕ່ນ້ອງສີດາ. ໂອ້ຍ ພີ່ນ້ອງ ແຊບ ເຮັດແນວໃດກໍເປັນໝົດ ເຮັດແນວໃດກໍເປັນໝົດ ສີດາກັບນ້ອງໃຈນີ້. ນ້ອງຍົນນີ້ເປັນຢູ່ບໍ່ ເຮັດ ນ້ອງສີດາກໍລຳບາກໄດ໋ພີ່ນ້ອງເອີຍ ໄດ້ລູກກໍ ຢ້ານ ເສຍຊີວິດຈ້ອຍ ໄດ້ລູກກໍ ແມ່ນ ເສຍດາຍນຳລາວ. ໄດ້ໃໝ່ອີກແລ້ວບໍ່? ຈັ່ງວ່າບໍ່ໄດ້ຂຶ້ນໄປຈອບລາວ ຂຶ້ນໄປຫາລາວຊ່ວງໜຶ່ງ ແຕ່ກໍບໍ່ໄດ້ກ້າຖ່າຍພີ່ນ້ອງເອີຍ ຢ້ານປູ່ຍ່າລາວຮ້າຍເດ້. ແບບວ່າລາວຢູ່ນັ້ນ ເຮືອນນີ້ຍັງໃຫຍ່ກວ່າ ບ້ານນ້ອງຍົນນີ້ຍັງໃຫຍ່ກວ່ານະພີ່ນ້ອງ. ນີ້ດຽວເຮົາຊິເບັດແຜ່ນກ່ອນ ເຮືອນຄົວ ເຮືອນຄົວອັນເອີຍ ໄຜນ້ອງຍົນນີ້ຍັງດີກວ່າ ເຮືອນຄົວນີ້ຍັງດີກວ່າພີ່ນ້ອງ ຍັງສູງກວ່າເນາະ ສາວຜູ້ໄທ ຍັງກວ້າງກວ່າເນາະ ນ້ອຍກວ່ານີ້ອີກພີ່ນ້ອງ. ນ້ອງສີດາຢູ່ນະ ໂອ້ຍ ເຫັນແລ້ວສົງສານອີກ ບໍ່ຈອຍບໍ່ກ້າໄປເລີຍ. ຈັກສ່ຳກັນລະກັບອັນຍົນນີ້ເນາະ ນ້ອງໃຈເນາະ ຄວາມຂາວຄວາມນັ້ນເນາະ. ສີດາບໍ່? ຄວາມສູງ ສີດາບໍ່? ລາວລຳບາກເດ້ ແຕ່ວ່າປູ່ຍ່າເຂົາອາດຈະບໍ່ໄດ້ໃຫ້ຖ່າຍ ເຮົາເລີຍບໍ່ໄດ້ຖ່າຍ. ກໍໄປ ບໍ່ຈອຍເອົາເງິນໃຫ້ 100,000 ອີ່ຕົນນ້ອງລາວກໍເອົາເງິນໃຫ້ 100,000 ແລ້ວກໍລົງມາເລີຍ. ບໍ່ຈອຍເຫັນເພິ່ນກໍໄປຖ່າຍແນວອື່ນດອກ ແລ້ວກໍໄປແວ່ນ້ອງລາວ ພີ່ນ້ອງ ກໍໄກແຕ່ພຸ້ນໄປເດ້ ພີ່ນ້ອງ ກໍສົ່ງຂ່າວສູ່ຟັງດອກ. ເພິ່ນກໍຈ່ອຍ ທັງຈ່ອຍທັງດຳ ລາວກໍເຮັດໄຮ່ເດ້ພີ່ນ້ອງ. ຜົວແລະຕຸ້ຍ ພີດີງາມ ຜົວເພິ່ນນະ ຕົ້ນກາເຟເນາະ. ເອີ ມັກກາເຟ ເຮັດໄຮ່ ປາກກາເຟ ຜົວເດ້ ໂອ້ ຕຸ້ຍ ຕຸ້ຍພີແລ້ວບໍ່ໄດ້ເຮັດຫຍັງເນາະ. ນ້ອງຍົນກໍແນວນີ້ລະ ເອົ້າ ເທົ່ານັ້ນແຫຼະພີ່ນ້ອງເອີຍ ສະບາຍດີ.